ໂອ້ ສ້າງຄອບຄົວໝົດແລ້ວບໍ່? ຍັງ. ສາວໂສດ ສາວໂສດແຫ່ງເມືອງດາກຈຶງທຸກຄົນເອີຍ. ບໍ່ທັນສ້າງ. ແມ່ນ. ປ້າ ງາມປານນີ້ຍັງບໍ່ທັນສ້າງ. ເລືອກຫຼາຍບໍ່ຈັກ. ເບິ່ງວິວນີ້ ປ້າ ໂຕນັ້ນຈະເປັນເມືອງດາກເດ້ ດາກຈຶງທຸກຄົນ. ອັນນີ້ຈະເປັນນ້ຳຈຶງບໍ່ລະ? ບໍ່ແມ່ນ. ເອົາ ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງ. ຕອນນີ້ຜົມຍັງຢູ່ເມືອງດາກຈຶງເນາະ. ຕອນນີ້ຈະເປັນຕອນແລງທຸກຄົນ ໃກ້ຊິມືດໃກ້ຊິຄ່ຳພໍດີ ໄດ້ບັນຍາກາດໄດ້ຟີລ ຫຼາຍຄົນກໍຍ່າງເລາະຫຼິ້ນ. ເອົາ ຊິໄປລະ. ນີ້ຜູ້ສາວງາມໆເດ້ ສອງຄົນເພິ່ນໄປແລ້ວ ເພິ່ນຢ້ານ. ຜູ້ສາວຢ້ານ ຜູ້ສາວອາຍກ້ອງໄປແລ້ວ. ແຕ່ວ່າຍັງອີກຢູ່ພຸ້ນເດ້ສອງຄົນ. ໂອ້ ດຽວເຮົາຊິຍ່າງເລາະຫຼິ້ນເນາະ. ມາ ບໍ່ຕິເຂົາເຈົ້າເດ້ທຸກຄົນ ເຂົາເຈົ້າກໍຊິຢ້ານ ເຂົາເຈົ້າກໍຊິພົບເນາະ. ໂອ້ ອັນນີ້ຈະເປັນອ່າງທີ່ເມືອງດາກຈຶງເຂົາເຈົ້າກັ້ນໄວ້ເນາະ. ໂອ້ ປາຫຼາຍຢູ່ເດ້ອ່າງໂຕນີ້ເນາະ. ຍ່າງໄປໃສ ອັນນີ້ຍ່າງໄປໃສ? ໂອ້ ມື້ກີ້ບໍ່ແມ່ນຢູ່ປ້ຳບໍ່? ບໍ່ແມ່ນຢູ່ເຈົ້າຢູ່ຫັ້ນບໍ່? ໂອ້ໂຫ ຄືວ່າຄົນທາງໃດອີກອັນນີ້. ຊິຍ່າງໄປໃສນີ້? ຍ່າງອອກກຳລັງກາຍ ອອກກຳລັງກາຍຊື່ໆ. ໂດຍ ໂອ້ ເອົາ ຕາມສະບາຍ ຕາມສະບາຍ. ໂດຍ ຄິດວ່າແຂກຄົນທາງໃດມາ. ນີ້ເຈົ້າ ປ້ຳເຂົາເຈົ້າຢູ່ໃນພຸ້ນເດ້ທຸກຄົນເນາະ. ພໍດີຜູ້ສາວສອງຄົນເຂົາເຈົ້າຍ່າງອອກກຳລັງກາຍ. ຊິຍ່າງອອກນຳກັນໄດ້ບໍ່? ເຄີຍເບິ່ງເພຈອ້າຍຢູ່ບໍ່? ບໍ່ເຄີຍ ບໍ່ເຄີຍ. ອ້າຍມີເພຈບໍ່? ແມ່ນໆ ເອົາລົງເພຈຢູ່ ເຮັດເພຈຢູ່. ຊື່ເພຈອີ່ຫຍັງ? ຄົມເຜົ່າກະດໍ. ຄົມເຜົ່າກະດໍ. ແມ່ນໆ. ພາສາລາວຫຼືໄທ? ພາສາໄທເຈົ້າ. ໂອ້ ໂດຍ. ໂອ້ ສ້າງຄອບຄົວໝົດແລ້ວບໍ່? ຍັງ. ສາວໂສດ ສາວໂສດແຫ່ງເມືອງດາກຈຶງທຸກຄົນເອີຍ. ນີ້ ອ້າຍມາເຮັດຫຍັງຢູ່ນີ້? ມາຫຼິ້ນໄດ໋ ຕັ້ງໃຈມາຫຼິ້ນນີ້ແຫຼະ. ເຫັນວ່າຜູ້ສາວດາກຈຶງງາມຫຼາຍ ກໍຕັ້ງໃຈມາແຕ່ບ້ານພຸ້ນແຫຼະ. ຂີ່ລົດຈັກມາ ມາສອງຄົນພຸ້ນ. ມາແຕ່ໃສ? ຄົນສາລະວັນ. ໂອ້ ມາແຕ່ສາລະວັນ. ແມ່ນ. ເຮົາຄົນຢູ່ເມືອງດາກຈຶງບໍ່ ຫຼືວ່າຢູ່ໃສເຮົາ? ເຮົາປາກເຊ. ໂອ້ ປາກເຊ. ໂດຍ ຄົນໃກ້ກັນນີ້. ຄົນປາກເຊ ອັນນີ້ຄົນສະຫວັນພຸ້ນ ໝູ່ເຮົາເປັນຄົນສະຫວັນ. ໂອ້ ສະຫວັນນະເຂດພຸ້ນ. ແມ່ນໆໆ. ໄກເນາະ. ໂອ້ ນັກຢູທູບເບີມັນຕ້ອງໄປຮອດຈອດເຖິງພຸ້ນແຫຼະ. ອັນນີ້ເດ້ກໍຄົນປາກເຊຄືກັນບໍ່ນີ້ ນ້ອງນີ້? ຄົນດາກຈຶງ. ຄົນຊົນເຜົ່າຕາຫຼຽງເນາະ. ຕາຫຼຽງບໍ່? ແມ່ນບໍ່ລະ? ບໍ່ຮູ້ເພິ່ນວ່າ ບໍ່ຮູ້ຊ້ຳ. ເອົາ ກິນເຂົ້າແນວໃດສະ ພາສານ້ອງອັນນີ້ ບາງທີອ້າຍຮູ້ໜ້ອຍໜຶ່ງໃດ໋. ຈອງຊາຍບໍ່? ແມ່ນ. ຈອງຊາຍ ແມ່ນແລ້ວສະ. ໂອ້ ນ້ອງມາຈຸເຈົ້າບໍ່ນີ້? ໂອ້ ງາມເນາະ. ຊື່ແນວໃດເພິ່ນນີ້? ອີ່ຫຍັງ ດິກຊີ ລິຊີ ລິຊີ ດິກຊີ ດິກຊີ. ອໍ ດິກຊີກໍຍ່າງອອກກຳລັງກາຍນຳໝູ່. ເອົາ ເອົາ ນີ້ແຫຼະທຸກຄົນເອີຍ ຍ່າງຊິວໆຢູ່. ເອົາ ມື້ນີ້ກໍໄດ້ມີໂອກາດມາຍ່າງອອກກຳລັງກາຍນຳນ້ອງໆເພິ່ນໄດ໋. ອາຍຸຈັກປີແລ້ວນ້ອງອັນນີ້? ເພິ່ນ 13 ບໍ່? ເອີ 15. ອໍ ຊື່ແນວໃດລະນີ້? ເອົາ ກໍຕອບແລ້ວນີ້ ອຸລາວັນ ອີລາວັນ ອຸລາວັນ ອຸລາວັນ. ນາງນີ້ເດ້ ນ້ອງຊື່ແນວໃດເນາະ? ຊື່ກິກ ຊື່ກິກ. ໂດຍ. ອໍ ແຕ່ບໍ່ມີກິກເນາະ. ຍັງໂສດຢູ່ບໍ່? ໂດຍ. ໂອ້ ໂສດຢູ່ ຍັງບໍ່ທັນແຕ່ງງານ. ໂດຍ ກັບກ່ອນນະ. ເອົາຕາມສະບາຍເດ້ລະ. ໂດຍ. ເອົາ ນີ້ແຫຼະ ພໍດີຍາມຕອນແລງທຸກຄົນ ເຂົາເຈົ້າຊິຍ່າງອອກກຳລັງກາຍ ສາວໆເມືອງດາກຈຶງໄດ໋. ເອົາ ປະມານນີ້ເລີຍ. ຢູ່ໃສເກາະ? ໂອ້ ດາກມັນໄປທາງໃດລະ? ໄກບໍ່? ໄກ. ມາຮຽນບໍ່ໄດ້? ໄປຖ່າຍຮູບບັດ ເຂົາໃຫ້ຖ່າຍຕອນແລງ ກໍເລີຍຖ່າຍຢູ່ນີ້ ຂີ້ຄ້ານເມືອບ້ານ ມັນໄກ. ຈະເຮັດບັດຫຍັງ ພາສປອດ? ບັດປະຈຳຕົວ. ໂອ້ ບັດປະຈຳຕົວ ຕົວອອກໃໝ່ດິຈິຕອນນັ້ນບໍ່? ແມ່ນ. ສ້າງຄອບຄົວໝົດແລ້ວບໍ່? ຍັງ ຍັງ ຍັງໂສດຢູ່. ໂອ້ ພາສາຫຍັງເຮົາ? ພາສາຕາຫຼຽງ ພາສາກະຕູ? ພາສາຕາຫຼຽງ ເນາະ. ຜູ້ສາວນີ້ເອີ້ນແນວໃດ? ພາສາຕາຫຼຽງ ຂຶ້ນໄດ້ບໍ່? ໄດ້ບໍ່? ໄດ້. ເອົາ ນັ່ງເລີຍ ອ້າຍຊິນັ່ງນີ້ບໍ່ເປັນຫຍັງບໍ່? ຖ້າຕົກປຶບນີ້ບໍ່ເປັນຫຍັງເນາະ. ໂອ້ ມາເຮັດບັດນີ້ຫຼາຍຄົນບໍ່ມາເຮັດບໍ່ ຫຼືວ່າມາ ຫຼາຍ ເຕັມເລີຍເນາະ. ແມ່ນ. ຕອນນີ້ເພິ່ນຍັງບໍ່ທັນໄດ້ພັກຜ່ອນບໍ່ຕອນນີ້? ແມ່ນ. ມື້ແລງເພິ່ນກໍຊິກັບແຫຼະ. ທາງໃດລະ? ບ້ານດາກຣັນບໍ່? ດາກຫຍັງເກາະ? ດາກມັນ. ດາກມັນທາງໃດ? ແຖວເຂື່ອນເຊກະໝານ 3. ໄປທາງພຸ້ນເລີຍບໍ່? ແມ່ນ. ທາງດາກຕາອອກໃຫຍ່ພຸ້ນບໍ່? ແມ່ນ. ໂອ້ ມື້ວານອ້າຍກໍໄປທາງນັ້ນແຫຼະ ມື້ວານນີ້. ໂອ້ ໄປຫຼິ້ນຢູ່ບ້ານດາກຕາອອກນ້ອຍ ດາກຕາອອກໃຫຍ່. ໂອ້ ເສຍດາຍ ໄປບໍ່ຮອດເນາະບ້ານເຈົ້າ. ໃກ້ບ້ານດາກຕາອອກໃຫຍ່ຫັ້ນແຫຼະ. ປະມານ ໄກ ໄກໜ້ອຍໜຶ່ງ. ເອ ດີແທ້ໄດ້ຊິໄປນີ້ເຫັນເຈົ້າຢູ່ຫັ້ນແຫຼະເນາະ. ບໍ່ແມ່ນໄປເຮັດແຕ່ມື້ວານນີ້ບໍ່ເຈົ້າ? ບໍ່. ຫາກໍມາມື້ນີ້. ແມ່ນ ເຮັດຕອນມື້ວັນສຸກແລ້ວແຫຼະ. ເຂົາໃຫ້ໄປຖ່າຍຮູບມື້ນີ້ອີກ. ໄປຖ່າຍຮູບຢູ່ໃນເລີຍເນາະ. ແມ່ນ. ຢູ່ນຳເຂົາຫັ້ນ. ໂອ້ ຈິງໆ ອ້າຍເຮັດຢູ່ເມືອງອ້າຍກໍບໍ່ໄດ້ຍາກເລີຍ ງ່າຍໆ. ຄືນີ້ຄົນມັນຫຼາຍ. ແມ່ນໆ ຄົນຫຼາຍ. ຊ່ວງໜຶ່ງເຂົາປິດເນາະ ບັດນີ້ເຂົາກຳລັງເປີດໃໝ່ແມ່ນບໍ່? ອ້າຍໄດ້ແລ້ວບັດໂຕອອກໃໝ່ຫັ້ນ. ໂອ້ຍ ເປັນຕາເສຍດາຍເດ້ ບໍ່ໄດ້ໄປຫຼິ້ນ. ມື້ວານນີ້ກໍໄປສອງຄົນ ໄປກັບໝູ່ພຸ້ນແຫຼະເນາະ ກັບອ້າຍເພິ່ນ ໄປເດ້ ຮອດແຕ່ດາກຕາອອກໃຫຍ່. ຖ້າຮູ້ວ່າບ້ານໃກ້ໆຫັ້ນຊິມີບ້ານຈຸເຈົ້າກໍຊິໄປຢູ່. ກໍໄດ້ຍິນຢູ່ເຂົາວ່າ ໂອ້ ໄປທາງນັ້ນກໍຍັງມີໝູ່ບ້ານ ແຕ່ເຮົາຄິດວ່າມັນໄກນະ. ບັດແລ້ວເຮົາ ສົມມຸດວ່າເຮົາໄປຮອດດາກຕາອອກໃຫຍ່ນີ້ ເຮົາຊິກ່ຽວມາທາງພີ້ເມືອເມືອງ ກໍໂຕໃດມັນໄວກວ່າ? ທາງບ້ານເຈົ້າ ທາງບ້ານເຂື່ອນຫັ້ນນະ ທາງເຂື່ອນ. ຢ່າງສ່ຳກັນ. ສ່ຳກັນເນາະ. ແມ່ນ. ແຕ່ວ່າເສັ້ນທາງເດ້? ເສັ້ນທາງແດງ. ເສັ້ນທາງທາງນັ້ນ. ໂອ້ ທາງແດງ ທາງນີ້ແບບວ່າທາງປູຢາງ. ຄືທາງນີ້ມັນຂີ້ຫຼາຍ ລົດມັນຫຼາຍ. ທາງພຸ້ນລົດບໍ່ຫຼາຍ. ໂອ້ ເວລາເຈົ້າກັບ ກັບທາງພຸ້ນບໍ່ລະ ຫຼືວ່າກັບທາງດາກຕາອອກໃຫຍ່? ກັບທາງດາກຕາອອກໃຫຍ່. ໂອ້ ຂີ້ຄ້ານ ຢ້ານໄປທາງນັ້ນ ເນາະ. ດາກນີ້ແປວ່າອີ່ຫຍັງເກາະ? ຂໍອະນຸຍາດເດີ ຂໍອະໄພເດີ. ອີ່ຫຍັງເກາະພາສາເຈົ້າ? ນ້ຳ. ນ້ຳ. ອໍ ນ້ຳຕາອອກໃຫຍ່ ປະມານນີ້ເນາະ ຖ້າຊິແປລາວຕົງໆ. ຜູ້ນີ້ໄດ້ຊື່ແນວໃດເກາະເຈົ້າ? ຊື່ນາງຊີວາ. ຮະ? ນາງຊີວາ. ນາງຊີວາ. ໂດຍ. ອໍ ດາເຮືອງ. ດາເຮືອງ. ແມ່ນ. ອໍ ຢາກຄ້າຍຄືພາສາຫວຽດເນາະ. ຮູ້ພາສາຫວຽດຢູ່ບໍ່? ບໍ່. ບໍ່ຮູ້. ຢູ່ໃກ້ໆຫວຽດແຕ່ບໍ່ຮູ້. ໂອ້ ປະມານຈັກຫຼັກເຮົາໄປຫວຽດລະ? ບໍ່ຮູ້ ບໍ່ເຄີຍໄປ. ບໍ່ເຄີຍໄປ. ໂສດເບິດສອງເລີຍບໍ່? ບໍ່ເຄີຍເຫັນອ້າຍບໍ່ ຢູ່ໃນເຟສບຸກອີ່ຫຍັງ ຕິກຕັອກ ຢູທູບ ບໍ່ເຄີຍເຫັນ. ປໍ ນັ້ນແຫຼະຄົນບໍ່ດັງເນາະ ເຂົາບໍ່ເຫັນ. ສ່ວນຫຼາຍຄົນບໍ່ດັງເຂົາກາຍໄປກາຍມາ ເຂົາຊິບໍ່ແນມເຫັນດອກ. ຊື່ເພຈອ້າຍຊື່ຄົມ ເຜົ່າກະໂດ ສາວໂສດເດີທຸກຄົນ ຢູ່ເມືອງດາກຈຶງ. ເມືອງດາກຈຶງນີ້ກໍຈະເປັນອີກເມືອງໜຶ່ງທີ່ນັກທ່ອງທ່ຽວຫຼາຍຄົນເຂົ້າມາທ່ຽວໄດ້. ແລ້ວກໍຈະເປັນບ່ອນສະຖານແຫ່ງນີ້ກໍຈະເປັນພູຫົວໂລ້ນເນາະ ກໍມີຫຍ້າຂຽວໆ. ບ່ອນນີ້ກໍຈະເປັນບ່ອນເຂົາເຈົ້າເຮັດຕູບໃໝ່ໆເນາະ. ວ້າ ງາມປານນີ້ຍັງບໍ່ທັນສ້າງ ເລືອກຫຼາຍບໍ່ຈັກ. ນີ້ແຫຼະຄືເຂົາວ່າຄົນງາມມັນເລືອກຫຼາຍໃດ໋ ຄົນຂີ້ຮ້າຍຄືອ້າຍນີ້ບໍ່ເລືອກແລ້ວ. ນີ້ ອັນນີ້ກໍຄືກັນບໍ່? ອັນນີ້ຈັກຄົນເຈົ້າ ພີ່ນ້ອງນຳກັນ? ພີ່ນ້ອງ ພີ່ນ້ອງດຽວກັນເລີຍ? ແມ່ນ. ເອົາແຫຼະ ຜູ້ໃດເປັນເອື້ອຍ ຜູ້ໃດເປັນນ້ອງລະບາດນີ້? ຜູ້ນັ້ນເປັນເອື້ອຍ. ອັນນີ້ເອື້ອຍ ອັນນີ້ນ້ອງ. ໂດຍ. ພໍ່ແມ່ດຽວກັນບໍ່ນີ້? ແມ່ນບໍ່? ໂອ້ ຄິດວ່າຈະເປັນສ່ຽວກັນໃດ໋ເຈົ້າ ຂໍອະນຸຍາດເດີ. ເຮົາຄິດວ່າ ໂອ້ ເຂົາເຈົ້າເປັນໝູ່ຄູ່ເປັນສ່ຽວກັນ ແລ້ວກໍມາພັກຜ່ອນຢູ່ນີ້. ໂອ້ ອັນນີ້ເປັນເອື້ອຍ ແລະນີ້ເປັນນ້ອງ. ຜູ້ນ້ອງກໍງາມ ຜູ້ເອື້ອຍກໍງາມໄດ໋. ເລືອກໃຜໃຈກໍເຈັບໄດ໋ທຸກຄົນ ໃຈເຈັບແລ້ວ ຈັກໜ້ອຍເຈົ້າຂອງເຂົ້າມາ ເຈົ້າຂອງເຂົາເວົ້າໄດ໋ເນາະ. ຈິງໆ ເຂົາເຈົ້າກໍໂສດຢູ່ນະ. ມື້ໜ້າມື້ໃດອ້າຍມີໂອກາດ ອ້າຍໄປຕ້ອນຮັບອ້າຍຢູ່ບໍ່? ຕ້ອນຮັບ. ອັນນີ້ຈື່ຊື່ອ້າຍເດີ. ໂດຍ. ໂດຍ ຊື່ຄົມ ເຜົ່າກະໂດ. ຖ້າຊິເຫັນໜ້າດຳໆແຫຼມໆຄືອ້າຍໄປນີ້ແມ່ນໂລດ. ສ່ວນຫຼາຍກໍຊິໃສ່ແຕ່ເສື້ອສີດຳ ເສື້ອແຫ່ງນີ້ແຫຼະ. ເນາະ ບາງທີກໍໃສ່ເສື້ອສີຟ້າ. ມັກຫຼາຍເນາະ ເໝາະກັບບັນຍາກາດເລີຍ. ໂອ້ ມາເບິ່ງວິວເນາະ ມາຊົມວິວ ເຮົາພັກຜ່ອນ ລໍຖ້າຄິວເຂົາເຈົ້າເຮັດບັດທຸກຄົນເອີຍ. ມາເບິ່ງວິວນີ້ ປາດ ໂຕນັ້ນຈະເປັນເມືອງດາກເດ້ ດາກຈຶງທຸກຄົນ. ອັນນີ້ຈະເປັນນ້ຳຈຶງບໍ່ລະ? ບໍ່ແມ່ນ ດາກ ຫ້ວຍອ່າງປຣີງ. ອັນໃດເກາະ? ຫ້ວຍ ຫ້ວຍປຣີງ ຫ້ວຍປຣີງ ຕາມພາສາຕາຫຼຽງເນາະ. ແມ່ນ ດາກປຣີງບໍ່? ໂດຍ. ອໍ ອັນນີ້ຈະເປັນດາກປຣີງ ຫຼືວ່ານ້ຳປຣີງນັ້ນເອງ. ແລ້ວກະຊາວບ້ານເຂົາເຈົ້າ ຫຼືວ່າທາງເມືອງເພິ່ນກະຊິກັ້ນ ແລ້ວກະເຮັດເປັນນ້ຳໂຕນີ້ ແບບມັນເປັນອ່າງນ້ຳເລີຍ. ທຸກປີເຂົາເຈົ້າຈະລ່ອງເຮືອ ເຂົາເຈົ້າຈະພາຍເຮືອຢູ່ນີ້ແມ່ນບໍ່? ແມ່ນ. ບຸນຊ່ວງເຮືອ ບໍ່ວ່າຈະເປັນບຸນໃຫຍ່ ນອກຈາກບຸນເຮືອ ຊ່ວງເຮືອ ກໍຍັງມີບຸນໃຫຍ່ຂອງວັດທະນະທຳຊົນເຜົ່າຕາຫຼຽງ ຊົນເຜົ່າກະຕູ ເຂົາເຈົ້າກໍຊິ ໜ້າຈະເຮັດຢູ່ພຸ້ນເນາະ ບຸນແຕ່ລະປີ ອ້າຍເຄີຍເຫັນ. ແມ່ນ. ເຂົາເຈົ້າຊິເຮັດບຸນຢູ່ນີ້ແຫຼະ. ກະນັກທ່ອງທ່ຽວຫຼາຍຄົນຄືຄົມເວົ້າ ກໍມາຊົມມາສຳຜັດບັນຍາກາດເຢັນໆຈັ່ງຊີ້ທຸກຄົນ ຢູ່ທີ່ເມືອງດາກຈຶງ. ເວລາຕອນທ່ຽງ ຫຼື ຕອນແລງ ບາງທີຕອນເຊົ້າ ເຮົາມັກເຫັນຜູ້ສາວເຂົາເຈົ້າມານັ່ງມາພັກຜ່ອນມາຊົມວິວ ຕາມຕູບຕາມເຮືອນນີ້ແຫຼະເນາະ. ບໍ່ວ່າຈະເປັນຜູ້ໂສດ ຜູ້ທີ່ມີຄອບມີຄົວ ມີລູກມີຫຼານ ກໍພາມາເບິ່ງ. ເລື່ອງດຽວເພິ່ນວ່າບໍ່ເຄີຍມີນຳເຂົາ ກໍຄືບໍ່ເຄີຍມີແຟນ. ເລືອກຫຼາຍຄືວ່າແຫຼະ. ປີໃດຊິມີ ປີໃດຊິມີນຳເຂົາ? ຊາດໜ້າ ຊາດໜ້າພຸ້ນ. ຊາດໜ້າ ຖ້າມີຈິງເນາະ ກໍຊິມີນຳເຂົາເນາະ. ຜູ້ເອື້ອຍກໍງາມເດີທຸກຄົນເດີເນາະ. ສີຜິວເຂົາເຈົ້ານີ້ຕ່າງກັບສີຜິວທາງສາລະວັນ. ເຂົາເຈົ້າຄົນຂາວໄດ໋ທາງພຸ້ນເດ້. ເອົາ ຢາກເຫັນນ້ອງເພິ່ນຖອດແມັກເນາະ ເພິ່ນໃສ່ແມັກ. ຢ້ານເຮົາເວົ້າຫຼາຍແລ້ວຕິດພະຍາດອີ່ຫຍັງບໍ? ຕິດພະຍາດປາກຫວານ.